ສຳຜັດກັບບັນຍາກາດພີ່ນ້ອງ. ໂອ້ຍ ມ່ວນເປັນຕາຄັກແທ້ພີ່ນ້ອງ. ພີ້ ແດດ ອາກາດຮ້ອນອີ່ຫຼີພີ່ນ້ອງ. ເຮົາມາກໍມາຍາມ 12 ໂມງ 1 ໂມງພີ່ນ້ອງ. ເຮັດໃຫ້ແດດແລ້ວກໍຮ້ອນເນາະ ແລະຄົນມາທ່ຽວກໍບໍ່ໄດ້ມີຫຼາຍພີ່ນ້ອງ. ຖ້າວ່າບັນຍາກາດຍາມຊ່ວງເວລາ 4 ໂມງ 5 ໂມງແລງໆ ພີ່ນ້ອງ ອາດຈະໄດ້ຫຼາຍຄົນ. ຍິນດີຕ້ອນຮັບ ຮອດແລ້ວ ໜອງປາກຸງຕົ້ນ ເພັດສີຊຸຍ ເຊໂປນ ພີ່ນ້ອງ. ອັນນີ້ກໍຄືບ່ອນປະດັບເນາະ ຫຼືວ່າບ່ອນຜູ້ບ່າວຜູ້ສາວທີ່ມັກຖ່າຍຮູບພີ່ນ້ອງ. ໂອ້ຍ ມ່ວນຫຼາຍພີ່ນ້ອງ. ຖ້າວ່າເຮົາໄປຍາມແລງຈະໄດ້ເຫັນຫຼາຍຄົນເນາະ ເຂົາເປີດສຽງເພງສຽງຫຍັງ ຢາກກິນປາກິນຫຍັງມາສັ່ງໄດ້ເລີຍ. ເປັນຕຳເປັນອີ່ສັງ ອາຫານທະເລຫຼາກຫຼາຍຢູ່ໃນນີ້ພີ່ນ້ອງ. ຟາກນັ້ນກໍຄືບັນຍາກາດມີທົ່ງນາ ແລ້ວກໍມີສວນມັນຕົ້ນພີ່ນ້ອງ. ທຳມະຊາດຢູ່ທີ່ບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ແມ່ນບ່າວຈິວໄດ້ເດີນທາງແຕ່ບ້ານເນາະ ມາຮອດບ້ານຫ້ວຍແຈ້ງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ຢູ່ທີ່ອ່າງເກັບນ້ຳຊຸຍພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ແມ່ນບ່າວຈິວມາສຳຜັດເບິ່ງທຳມະຊາດທິວທັດງາມຕາພີ່ນ້ອງ. ມານັ່ງຕູບພີ່ນ້ອງ ຢູ່ເຢັນໆ ພີ່ນ້ອງ ທຳມະຊາດ. ໂອ້ ພີ່ນ້ອງ ເປັນບັນຍາກາດຍາມບ່າຍໆ ພີ່ນ້ອງ. ແຕ່ວ່າເຮົາມາຍາມບ່າຍນີ້ ມັນບໍ່ໄດ້ມີຄົນ ບໍ່ໄດ້ມີສາວບ່າວທີ່ມາເລາະຫຼິ້ນເນາະ ແບບວ່າງຽບໆ ພີ່ນ້ອງ. ບ່າວຈິວກໍມາສອງຄົນກັບຫຼານຊາຍ ອອກມາໄປຊື້ນ້ຳຢູ່ໜ້າຮ້ານ. ສຳລັບຮ້ານເຈົ້າຂອງໜອງປາກະພຸ້ນ ຢູ່ໃນພຸ້ນພີ່ນ້ອງ ກໍເລີຍແລ່ນໄປຊື້ເນາະ. ໂອ້ ຄືວ່າເຫັນຜູ້ສາວມາຂີ່ລົດມາພີ່ນ້ອງ ຄືຊິແມ່ນເຂົາມາຫຼິ້ນເນາະ. ບ່ອນນີ້ກໍຄືເປັນຂົວເນາະ ຫຼືວ່າສະພານ ເຂົາເຮັດອັນປະດັບ ເພື່ອຊິຍ່າງໄປເລາະຖ່າຍຮູບ ໂດຍສະເພາະກໍຄືບ່າວສາວເນາະ ຜູ້ທີ່ຍັງໂສດພີ່ນ້ອງ ເປັນໝູ່ເປັນຄູ່ ເປັນຊູ້ເປັນແຟນ ໃນຍາມແລງໆ ແລະເຂົາຍ່າງມາເລາະຖ່າຍຮູບພີ່ນ້ອງ ຄືຊິປະມານນີ້ເນາະພີ່ນ້ອງ. ທາງນັ້ນກໍມີຫຼາຍຕູ້ເນາະພີ່ນ້ອງ. ທາງນີ້ກໍມີຢູ່ສອງຕູ້ ແລະກໍຟາກນັ້ນມີຢູ່ສີ່ຕູ້ ແລະກໍບ່ອນບ່າວຈິວຢືນນີ້ກໍມີຢູ່ສາມຕູ້ ສີ່ຕູ້ພີ່ນ້ອງ ເປັນແຖວ ເຂົາເຮັດເປັນຕາມ່ວນແຮງພີ່ນ້ອງ. ບັນຍາກາດຍາມບ່າຍຢູ່ທີ່ຈັກບ້ານ ສາມບ້ານຫ້ວຍແຈ້ງ ຄືຊິປະມານນີ້ເນາະ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ມາສຳຜັດແລ້ວ ແຕ່ຜ່ານມາກໍເຄີຍເຫັນແຕ່ຢູ່ໃນຮູບ ຫຼືວ່າເຂົາໂພສລົງຢູ່ໃນໂທລະສັບພີ່ນ້ອງ. ໂອ້ ຄືວ່າເຫັນຜູ້ສາວຂີ່ລົດມາ ເຂົາມາເລາະບໍ ຄືຊິປະມານນີ້ນະພີ່ນ້ອງ. ເອົ້າ ບັດນີ້ເຮົາມາເລີ່ມກິນຕຳພີ່ນ້ອງ. ສັ່ງມາກັບນ້ຳເຢັນໆ ເພາະວ່າເບຍກິນບໍ່ໄດ້ ເຂົ້າພັນສາແລ້ວກິນບໍ່ໄດ້ ເອົາແຕ່ນ້ຳເຢັນແລ້ວກໍພໍພີ່ນ້ອງ. ມາພີ່ນ້ອງ ມາກິນຕຳເນາະ ພັກຜ່ອນ ຜ່ອນຄາຍອາລົມຍາມບ່າຍພີ່ນ້ອງ. ແຊບຄັກພີ່ນ້ອງ. ບັນຍາກາດ ໂອ້ 12 ໂມງພີ່ນ້ອງ 12 ໂມງ ແດດແຮງ. ຍິນດີຕ້ອນຮັບ ອ່ານເບິ່ງ ຮອດແລ້ວ ຮອດແລ້ວ ອີ່ສັງວະ ໜອງປາກຸງສີຊຸຍ ເຊໂປນພີ່ນ້ອງ. ມາຫຼິ້ນ ມາສຳຜັດ ມາຮັບສະໝັກຢູ່ບ້ານຫ້ວຍຈັ່ງເກົ່າ ແລ້ວກະເຮົາມາແວ່ສຳຜັດຢູ່ທີ່ບັນຍາກາດທຳມະຊາດບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໂອ້ຍ ມ່ວນຫຼາຍພີ່ນ້ອງ. ປາ ແດດຈົນບໍ່ກ້າມື່ນກ້ອງເລີຍ ຈົນບໍ່ກ້າມື່ນໃສ່ກ້ອງເລີຍພີ່ນ້ອງ. 55,000 ຄັບ. 55 ບໍ່? 55,000. ໂອ້ຍ ມີເງິນຜ່ອນຢູ່ເດ້ ມີບໍ່ເງິນອອກ. ເບິ່ງ ເບິ່ງໃບ. ໂອ້ ບັນຍາກາດຄັກອີ່ຫຼີເນາະຢູ່ນີ້ ຫາກະມາເທື່ອດຽວ ມ່ວນຫຼາຍ. ມີເບິດອາຫານກິນ ກິນໃສ່ປາກແຫຼະ ຢາກກິນ ແຕ່ຜ່ານ ໄກ່ມີເບິດ. ແຕ່ຜ່ານມາເຮົາກໍເຄີຍເຫັນແບບເຂົາໂພສລົງຢູ່ໃນໂທລະສັບ ຢູ່ໃນເຟສ ມາຊ່ວງນີ້ແຫຼະມາສຳຜັດຕົວຈິງກັບບັນຍາກາດມ່ວນອີ່ຫຼີ ຄັກໆໆໆ ແບບນີ້. ມີເວລົມເວລາ ມື້ໜ້າມື້ໃນຍັງຊິມາຫຼິ້ນອີກ. ອັນນີ້ເຮົາມາສະໝັກວຽກຢູ່ບ້ານຫ້ວຍແຈງເກົ່າ ແລ້ວກໍເລີຍແວ່ມາພີ້ເລີຍ. ຂອບໃຈຫຼາຍໆ. ໂອ້ ນ້ຳເຢັນ ຊຳເມີ ຢາກຊຳເມີເດ້. ຕອນນີ້ກໍຄືເຮົາມາຍ່າງເນາະ ຫຼືວ່າມາເລາະເບິ່ງບ່ອນອັນສະພານເນາະ ຫຼືວ່າຂົວເພິ່ນເຮັດປະດັບໄວ້ບ່າວສາວທີ່ຍ່າງມາຫຼິ້ນເນາະ ຫຼືວ່າຍ່າງມາຖ່າຍຮູບໃນຍາມແລງເນາະ ຫຼືວ່າຍາມແບບອັນໄປທ່ຽວ ໂດຍສະເພາະກໍຄືຜູ້ບ່າວຜູ້ສາວ ຜູ້ທີ່ມີຄູ່ມີຊູ້ມີແຟນເນາະ ເຂົ້າມາທ່ຽວຕະຫຼອດ. ແຕ່ຜ່ານມາບ່າວຈິວກໍເຄີຍເຫັນແບບເຂົາໂພສລົງຢູ່ໃນໂທລະສັບ ຢູ່ໃນເຟສເນາະ ແຕ່ມາມື້ນີ້ບ່າວຈິວມາສຳຜັດຕົວຈິງພີ່ນ້ອງ ກໍມ່ວນຄັກພີ່ນ້ອງ. ມີໜອງປາ ປາຄືຊິຫຼາຍພີ່ນ້ອງ ເປັນປານ້ອຍປາໃຫຍ່ໄດ້ເບິດຢູ່ນີ້. ໂອ້ ໜອງກວ້າງໆ ພີ່ນ້ອງ ຕູບກະບັກຫຼາຍໆ ສີ່ຫ້າອັນຢູ່ຟາກນັ້ນເນາະ ແລ້ວກະຟາກເບິ່ງນີ້ແດ່ ໂອ້ ທາງບ່າວຈິວຢູ່ເນາະ ເປັນຕາມ່ວນຫຼາຍພີ່ນ້ອງ. ບໍ່ແມ່ນບ້ານຫ້ວຍແຈ້ງເນາະ ບ້ານເມືອງແສນ ບ້ານເມືອງແສນ ເພາະວ່າກີ້ນີ້ແມ່ນບ່າວຈິວມາສະໝັກວຽກຢູ່ທີ່ບ້ານ ບ້ານຫຍັງວະ ບ້ານຫ້ວຍແຈ້ງເກົ່າ. ຫຼັງຈາກມາສະໝັກວຽກແລ້ວ ມາຍື່ນເອກະສານແລ້ວ ເຮົາມາສຳຜັດກັບບັນຍາກາດພີ່ນ້ອງ. ໂອ້ຍ ມ່ວນ ເປັນຕາຄັກແທ້ພີ່ນ້ອງ. ພີ້ ແດດ ອາກາດຮ້ອນອີ່ຫຼີພີ່ນ້ອງ. ເຮົາມາກໍມາຍາມ 12 ໂມງ 1 ໂມງພີ່ນ້ອງ. ເຮັດໃຫ້ແດດແລ້ວກໍຮ້ອນເນາະ ແລະຄົນມາທ່ຽວກໍບໍ່ໄດ້ມີຫຼາຍພີ່ນ້ອງ. ຖ້າວ່າບັນຍາກາດຍາມຊ່ວງເວລາ 4 ໂມງ 5 ໂມງແລງໆ ພີ່ນ້ອງ ອາດຈະໄດ້ຫຼາຍຄົນ. ຍິນດີຕ້ອນຮັບ ຮອດແລ້ວ ໜອງປາກຸງຕົ້ນ ເພັດສີຊຸຍ ເຊໂປນ ພີ່ນ້ອງ. ອັນນີ້ກໍຄືບ່ອນປະດັບເນາະ ຫຼືວ່າບ່ອນຜູ້ບ່າວຜູ້ສາວທີ່ມັກຖ່າຍຮູບພີ່ນ້ອງ. ໂອ້ຍ ມ່ວນຫຼາຍພີ່ນ້ອງ. ຖ້າວ່າເຮົາໄປຍາມແລງຈະໄດ້ເຫັນຫຼາຍຄົນເນາະ ເຂົາເປີດສຽງເພງສຽງຫຍັງ ຢາກກິນປາກິນຫຍັງມາສັ່ງໄດ້ເລີຍ. ເປັນຕຳເປັນອີ່ສັງ ອາຫານທະເລຫຼາກຫຼາຍຢູ່ໃນນີ້ພີ່ນ້ອງ. ຟາກນັ້ນກໍຄືບັນຍາກາດມີທົ່ງນາ ແລ້ວກໍມີສວນມັນຕົ້ນພີ່ນ້ອງ. ທຳມະຊາດຢູ່ທີ່ບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ. ເຮົາຢ້ຳອີກວ່າບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ ເພາະວ່າເຮົາມາແລກໆ ເຮົາຄິດວ່າບ້ານຫ້ວຍແຈ້ງເກົ່າ ແຕ່ມັນບໍ່ແມ່ນພີ່ນ້ອງ. ມາຖາມເພິ່ນວ່າບ້ານເມືອງແສນພີ່ນ້ອງ ເພາະວ່າມັນກາຍລະຫວ່າງບ້ານຫ້ວຍຈັງ ແລ້ວກະໃກ້ຊິຮອດບ້ານເມືອງແສນເນາະພີ່ນ້ອງ. ຍິນດີຕ້ອນຮັບ ໜອງປາກຸງຕົ້ນ ເພັດສີຊຸຍ ເມືອງເຊໂປນ. ເປັນຕາມ່ວນຫຼາກຫຼາຍພີ່ນ້ອງ. ເອົ້າ ຖ້າວ່າມີໂອກາດໜ້າ ບ່າວຈິວຈະໄດ້ເດີນທາງ ມາອີກພີ່ນ້ອງ. ໃນສຳລັບຕອນນີ້ເນາະ ບ່າວຈິ້ວກໍຊິໄດ້ອຳລາພາຈາກປິດຄລິບ ສຳລັບໃຫ້ພໍ່ແມ່ພີ່ນ້ອງເນາະ ກົດຕິດຕາມ ຢ່າລືມຢ່າພາດກົດໄລ້ ເພື່ອສ້າງຄວາມກຳລັງໃຈ ແລະກະແມ່ນມາເລື້ອຍໆ ພີ່ນ້ອງ ສ້າງກຳລັງໃຈສຳລັບບ່າວຈິ້ວຜູ້ເຮັດຄລິບພີ່ນ້ອງ. ເພາະວ່າເດືອນກ່ອນໆ ແມ່ນບ່າວຈິ້ວມາເຮັດງານຢູ່ສະຫວັນ ແລ້ວກໍເລີຍບໍ່ໄດ້ລົງຄລິບລົງ ມາຕອນນີ້ແລ້ວ ເຮົາກັບມາບ້ານແລ້ວ ມີແຕ່ເຮົາເຮັດຄລິບໄປເລື້ອຍໆ ພີ່ນ້ອງ. ສຳລັບຄລິບນີ້ເນາະ ຈະໄດ້ສິ້ນສຸດຈຸດລົງພີ່ນ້ອງ ຂໍກ່າວຄຳວ່າສະບາຍດີ. ເຈົ້າ ຕອນນີ້ແມ່ນສຳລັບອັນບ່າວຈິ້ວກັບອັນຫຼານຊາຍເນາະ ມາສອງຄົນ ຫຼັງຈາກອັນກິນຕຳເນາະ ຫຼືວ່າອາຫານແບບທຳມະຊາດບ້ານເຮົາ ສັ່ງຊື້ແບບມາຈາກອັນຮ້ານເຈົ້າຂອງປາ ເຈົ້າຂອງໜອງປາພີ່ນ້ອງ ແລະຈະໄປເດີນທາງຊິກັບບ້ານພີ່ນ້ອງ. ກ່ອນຊິກັບບ້ານກໍເຮົາຢ່າລືມເນາະ ເຮົາຊິໄປພາ FC ໄປເບິ່ງທາງນອກກ່ອນພີ່ນ້ອງ ວ່າມ່ວນເນາະ ວ່າຊິມ່ວນສ່ຳໃດ ຊິໃຫ້ໄປເບິ່ງນຳກັນພີ່ນ້ອງ.